ຢ້ານເປັນຜີປອບ ຜີໂພງອີ່ຫຍັງ ພໍ່ຄິດໄປຊີ້ນະ. ເອົາ ແລ້ວພໍ່ບໍ່ເຊື່ອແລ້ວວ່າຂອງດີຫຼືຂອງບໍ່ດີ? ພໍ່ບໍ່ເຊື່ອ ພໍ່ຍັງເປັນເດັກນ້ອຍຢູ່ ວ່າຍັງເປັນອັນນ່າ ແບບວ່າບໍ່ຮູ້ອີ່ຫຍັງວ່າຊີ້ຊະ. ບ່າວແຫວງນຳກັນ ມັນກໍຮັກພໍ່ ພໍ່ກໍຮັກມັນ. ບາດນີ້ເຂົາບໍ່ຮຽນແຕ່ດົນກໍແມ່ນຢູ່ ເຮົາ ແຕ່ເຮົາຕິບໍ່ຈັກ ເຮົາບໍ່ ຈັກ ນັ້ນແຫຼະ ເຮົາບໍ່ຮູ້ເຮັດ ເຮົາບໍ່ຮູ້ເອົາ. ສົມແນວໃດ ເອົາໜ້ອຍເດີ. ຊັ້ນນະ ຈັ່ງວ່າ ໂອ້ຍ ແລ້ວຊື່ວັນທອງ ຈື່ບໍ່ລືມຊື່ວັນທອງ ຊື່ແກ. ໂອ້ ເຫຼົ້ານີ້ມັນສົດປານໃດ. ໂອ້ ໂອ້ໂធ ມັນລອຍຢູ່ລະ. ໂອ້ຍ ເສຍດາຍມີເນາະ ອາດຈະໄດ້ ມື້ໜ້າພໍ່ລູກເຮົາອາດຈະໄດ້ຟ້ອນ ຫຼືວ່າລຳ ລຳເປັນບໍ່? ລຳເປັນຢູ່. ໂອ້ຍ ຈັກຊິລຳເປັນຈັ່ງໃດ ມີແຂນມັນຫວາ? ບໍ່ແລ້ວ ລຳສາລະວັນ ລຳ ໂອ້ ພໍ່ມັກລຳສາລະວັນ ລຳໄທດຳ ລຳພັນ ລຳ ເປັນຫຍັງ ເປັນຫຍັງຄືພໍ່ມັກແທ້ ອັນນັ້ນນະ ສາລະວັນນີ້ ພໍ່ມັກລຳສາລະວັນນີ້ນະ ຈັກເປັນອີ່ຫຍັງ ພໍ່ລະມັກອີ່ຫຼີເດ້. ໂອ້ ແກ້ມຈີນັງ ນີ້ໆໆ ຍັງຢູ່ ຍັງມືນີ້ຢູ່ ມັກອີ່ຫຼີ ມັກສາລະວັນກ່ອນ. ເອົາຄ້ອມບໍ່? ເອົາໜ້ອຍ ຮະ? ນີ້ກໍເອົາບໍ່ລະ? ລະ ລູກມັກຢູ່ວ່າ ພໍ່ຟັງລຳນີ້ ມັກແນວອື່ນຢູ່ ມັກແນວ ຕອນດຽວກັນ ອັນດຽວກັນໂລດ. ເອົາ ມັກອັນໃດ ມັກອັນໃດ ບອກພໍ່ໄປ. ອັນນີ້ແຫຼະ. ເອົາ ອັນນີ້ລະ ອັນທີ່ມັກ. ແມ່ນບໍ່? ແມ່ນ ມັກເພງນີ້ລະ ເພງແບບນີ້ລະພໍ່. ຄັນຊັ້ນເອົາຄຳເກິ່ງລອງເບິ່ງເນາະ. ເອີ ຄຳເກິ່ງ ຄຳເກິ່ງທອງຈັນພໍ່ມັກ. ຖ້າມັນກິນເຫຼົ້າເມົາແລ້ວພໍ່ມັກເພງມັກລຳນະ. ບໍ່ໄດ້ໄຫ້ຕິ? ຮະ? ບໍ່ໄດ້ໄຫ້ຕິເມົາແລ້ວ? ໂອ້ຍ ວ່າເພິ່ນວ່າແມ່ເຂົາຄືນອນພຸ້ນ ແມ່ນ້ອຍນອນພີ້ ເພິ່ນວ່າ ນອນກັບພໍ່ຢູ່ພີ້ ເພິ່ນວ່າ. ແລ້ວແມ່ນ້ອຍມີລູກສາວນ້ອຍອີກກໍຍັງໄຄເນາະ ເພາະລູກໂທຊິໄດ້ມານຳອີກ. ຄັນມີ ຄັນພໍ່ເຮັດຫຽງແລ້ວນະ ຄັນມີອີນາງລຳນະ ເອົາມານຳແມ່ ເອົາມາໂລດ. ພໍ່ນີ້ ອັນນີ້ຄັບ ຄຳເກິ່ງນີ້ ເຈົ້າເປັນຄົນແບບວ່າ ໃຈເຈົ້ານີ້ໜຸ່ມຕະຫຼອດ ບໍ່ ເຈົ້າເປັນຄົນມັກເວົ້າແລ້ວຍິ້ມນຳ. ແມ່ນບໍ່? ສະໄຕດຽວ ລູກຍັງບໍ່ໄດ້ມີນະ ຫງອກມັນ 40 ປາຍລະ ແບບວ່າເວົ້າແລ້ວຍິ້ມນຳ ມ່ວນນຳ ຕ້ອນຮັບທຸກຄົນຫັ້ນນະ ເພິ່ນວ່າ ບໍ່ກ່ຽວ ພໍ່ບໍ່ໄດ້ກຽດ ຊິທຸກ ບໍ່ກ່ຽວ ບໍ່ກຽດໃຜ. ພໍ່ບໍ່ໄດ້ກຽດອີ່ຫຍັງ ບໍ່ໄດ້ກຽດຄົນ ບໍ່ໄດ້ກຽດຄົນທີ່ວ່າ ແບບວ່າຊິມາອິດສາລິດສະຍາ ບໍ່ໄດ້ສົນເດ້. ເນາະ ສ້າງສາ ເຫັນສ້າງເຫັນສາກໍດີໃຈ ໃຄກວ່າໄປລັກໄປສົກເນາະພໍ່ເນາະ. ໂອ້ຍ ຄວາມຊື່ສັດຫັ້ນນະ ມັນກິນບໍ່ໝົດ ຄັນຄວາມຄົດຫັ້ນມັນເປັນຈັ່ງໃດລະ? ແຕ່ວ່າໄດ້ບົດຮຽນໄດ໋ລູກ ມາຢູ່ໃກ້ພໍ່ເດ້. ການໃຫ້ໜ້ອຍໃຫ້ຫຼາຍກໍຕາມ ໃຄກວ່າ ໜຶ່ງລະມັນບໍ່ໃຫ້ ສອງລະມັນຜິດກັນ ມັນຕ່າງກັນຂະໜາດ ແຕ່ວ່າພໍ່ ໂອ້ ເຂົາຊິເວົ້າລະ ລູກວ່າ ພໍ່ ລູກຂໍນະໜ້ອຍໜຶ່ງ ລູກມີເງິນສ່ຳນີ້ ຍັບໃຫ້ ຄືໂຕນີ້ເນາະ ຍັບໃຫ້ ທີ່ຈິງຢາກຂັດນີ້ແຫຼະ. ບໍ່ໄດ້ວ່າ ຊຸດນັ້ນຫັ້ນພໍ່ລູກເວົ້າເດ້ ພໍ່ເລົ່າສູ່ຟັງເດ້. ວ່າພໍ່ ເຈົ້າອີ່ຫຍັງບໍ່ມີແນວກິນ ເຈົ້າຄືວ່າຂາຍເບິດ ເພາະວ່າຂັດລູກບໍ່ໄດ້ຫັ້ນນະ ໃຫ້ອາຍ ໃຫ້ລູກນີ້ນະເນາະ ປັ້ນລາວໜ້ອຍໜຶ່ງ. ປານນັ້ນພໍ່ຍັງ ຂະໜາດລູກຊາຍພໍ່ເວົ້າ ຂອງກິນກໍມີ ເງິນກໍມີ ພໍໃຊ້ຢູ່ ອີ່ຫຍັງວະ ແຕ່ວ່າພໍ່ຂ້າຢາກໃຫ້ລູກສ້າງຫັ້ນແຫຼະ. ແມ່ນ ລູກຖາມພໍ່ວ່າມີລູກຈັກຄົນເນາະ. ກໍຈັກຊິແມ່ນລູກແທ້ຫຼືລູກຈິງ ພໍ່ກໍບໍ່ເຂົ້າໃຈ. ເວົ້າເນາະ ດຽວພໍ່ເດີ ແຕ່ວ່າພໍ່ເວົ້າຈັ່ງຊີ້ ລູກຊິສຳນຶກ ຫຼືວ່າລູກຊິວ່າອ່ອງປີ ເວົ້າຊັ້ນເນາະ. ແຕ່ວ່າພໍ່ນີ້ມີລູກຢູ່ສາມຄົນ ຖ້າແມ່ນພໍ່ຕັ້ງຈິດຕັ້ງໃຈເນາະ ຜູ້ທີສີ່ລະແມ່ນລູກລ້ຽງ ຜູ້ທີຫ້າກໍຊິແມ່ນເຈົ້າຫັ້ນແຫຼະ. ແມ່ນລູກຮັກບັດນີ້ເນາະ ລູກຫ້າ ຜູ້ທີຫ້າແມ່ນເຈົ້າ ຜູ້ທີຫ້າ. ເດີພໍ່ເດີ ມາ ມາ ມາ. ໂອເຄ ຍົກໃສ່ເກົ້າເທົ້າໃສ່ຫົວ ຮັກອີ່ພໍ່ເປັນພໍ່ຮັກລູກ. ແມ່ນ ພໍ່ເປັນພໍ່ຮັກລູກ ລູກເປັນລູກຮັກອີ່ພໍ່. ແຕ່ວ່າວິທີປະຕິບັດອັນດຽວກັນ ເພາະລູກຂອງພໍ່ແທ້ໆ ພໍ່ຂອງລູກ ລູກກັບລູກຂອງພໍ່ ແມ່ນ ວິທີປະຕິບັດອັນດຽວກັນ ພຽງແຕ່ປ່ຽນຊື່ ປ່ຽນສັດຍານາມທຳອິດມັນຊື່ໆ ຕາມເລື່ອງຂອງມັນແຫຼະ ແຕ່ວ່ານ້ຳໃຈອັນດຽວກັນ ຕອນດຽວກັນເດີພໍ່ເດີ. ໂອເຄ ເວົ້າໜ້ອຍກໍໄດ້ ບໍ່ຕ້ອງເວົ້າຫຼາຍ. ພໍ່ບໍ່ຄິດ ພໍ່ບໍ່ຄິດວ່າຊິໄປອິດສາລິດສະຍາຜູ້ໃດນະ ບໍ່ໄດ້ຄິດຫຍັງເບິດ. ພໍ່ຄິດວ່າຄົນເກີດມາໃນຊາດນີ້ນີ້ນະ ທຸກຄົນຕ້ອງມີແຕ່ຄວາມຊື່ສັດສຸດຈະລິດ. ແຕ່ວ່າຜູ້ອື່ນທີ່ບໍ່ຊື່ສັດກໍຢ່າ ແຕ່ວ່າຂ້ອຍຕ້ອງເຂົ້າໃຈວ່າ ເຖິງແມ່ນເຈົ້າທີ່ບໍ່ຊື່ສັດຕໍ່ຂ້ອຍກໍຕາມ ແຕ່ຂ້ອຍຕ້ອງເຂົ້າໃຈວ່າ ເຈົ້າຕ້ອງຊື່ສັດຕໍ່ຂ້ອຍ. ຂ້ອຍຄິດສ່ຳນີ້ໃດ໋. ແຕ່ວ່າ ເພາະມັນເວລາລູກ ໝາຍເຖິງເລີ່ມຈາກ 5 ວິນາທີເມື່ອກີ້ເປັນຕົ້ນໄປແລ້ວເນາະ ລູກຈະເປັນລູກຂອງພໍ່ໃນແບບນີ້ໃດ໋ ແບບວ່າຊີ້ນຕອນໜາປາຕອນໃຫຍ່ ຫຼືວ່າຜັກເນັ້ນເອັນໜັງອັນດຽວນີ້ ລູກກໍຊິຫາໃຫ້ພໍ່ສ່ຳຄວາມສາມາດລູກ ສ່ຳເວລາຂອງມັນນະ ເວລານີ້ມີສ່ຳນີ້ລູກກໍໃຫ້ ເວລານີ້ສົມມຸດວ່າ ເອົ້າ ໄດ້ແຕ່ຜັກນີ້ແຫຼະ ໃບມັນຕົ້ນນີ້ ຄັນລູກຢູ່ໃກ້ຫັ້ນນະ ຊິບອກເມຍໝົກແລ້ວໃຫ້ລາວກິນ ໃຜກໍບໍ່ໄດ້ໃຫ້ລາວ ຫຼືວ່າບໍ່ມີຄົນອື່ນໃຫ້ ແຕ່ລາວຕ້ອງໄດ້ກິນ ຖ້າຂ້ອຍຢູ່ໃກ້ຫັ້ນນະ. ພໍ່ຊິບໍ່ໄດ້ຮຽກຮ້ອງ ພໍ່ກໍບໍ່ຮຽກຮ້ອງຕ້ອງການຄືກັນ. ໂດຍ ໂດຍ ເອົາແນວນັ້ນເດີ. ແຕ່ວ່າຄັນລູກຫັ້ນນະ ພູມໃຈ ເຂົ້າໃຈ ພູມໃຈ ແລ້ວກະມີຈິດໃຈ. ໂດຍ ໂດຍ ແຕ່ວ່າຢາກໃຫ້ພໍ່ມີແນວຄິດ ສົມມຸດວ່າລູກເຕົ້າ ລາວກໍ ຫຼືພີ່ນ້ອງຜົມໄປ ຫຼືຄົນອື່ນກໍຕາມເນາະ ເວົ້າລວມ ນີ້ບໍ່ລູກຊາຍເຈົ້າ ຂີ່ເອົາລົດວິໂກ້ມາ ຂີ່ນັ້ນຂີ່ນີ້ມາ ໝົກໃບມັນໃຫ້ພໍ່ກິນບໍ່? ກໍຈົ່ງຕອບເຂົາວ່າລົດມັນກໍຕິດໜີ້ເຂົາມາເນາະ ຈ່າຍຄ່າດາວ ຈ່າຍນັ້ນນີ້ ບໍ່ທັນແມ່ນຂອງມັນດອກ ແຕ່ວ່າຂອງມັນນີ້ແມ່ນ ມັນປູກໃນອັນນີ້ ແລ້ວກໍເມຍມັນກໍຜັກ ແລ້ວກໍໝົກໃຫ້ກິນ ຂອງມັນອີ່ຫຼີໂຕນີ້ ພໍ່ຊິກິນ ເທົ່ານັ້ນນະພໍ່ເດີ ກິນນ້ຳໃຈລູກນີ້ນະ. ນີ້ລະ ເທົ່ານັ້ນນະພໍ່ເດີ. ຄືວ່າລູກນີ້ ບັກນີ້ນີ້ ໂທມາຫາພໍ່ນີ້ ມັນກິນຢາເດ້ບັກນີ້ ຢາບ້າເດ້. ເບິ່ງສຸຂະພາບມັນໜ້າຈະບໍ່ແມ່ນ ມັນເຊົາແລ້ວຕິ. ເຂົ້າໃຈ. ມັນຖອຍບໍ່? ຂ້ອຍບອກວ່າຄັນມຶງເຊົາແລ້ວຫັ້ນນະ ມຶງຈະຄືນມາຫາກູ ຄັນມຶງບໍ່ເຊົາແລ້ວ.